ສະບາຍດີທຸກຄົນ ມາກິນສົ້ມປາທອດທຸກຄົນ. ຂ້ອຍເຮັດເອງ ປາຫັ້ນຂ້ອຍເຮັດເອງ. ປານິນເຫັນຢູ່ບໍ່ນີ້? ເຈົ້າເຫັນບໍ່? ນີ້ ຂ້ອຍເອົາໝໍ້ຫຸງເຂົ້າມາໃສ່ ເຂົ້າໜຽວນີ້ທຸກຄົນນີ້. ໂອ້ຍ ເອົາ ສູນກອງ ສັ່ງກາໄດ້ ຂ້ອຍກໍໄດ້ກາມາຍົວພວກເຈົ້າ. ໂອ້ຍ ອຸກມົກອຸກໃຈ ມີແຕ່ຕອນແຊບໆ ທຸກຄົນ. ຂ້ອຍ ໃນນີ້ນີ້ມີປານິນເນາະ ປານິນໂຕໜຶ່ງ ຂ້ອຍໃສ່ໄຂ່ລົງໄປ ມີເສັ້ນກ່ອນເດີ ບໍ່ໄດ້ກິນງ່າຍດອກບັດນີ້. ໃສ່ໄຂ່ລົງໄປນີ້ ປານີ້ ຫອມບົ່ວນີ້ ໝາກເຜັດທອດ ຂີງ ແລ້ວກະຫອມຫົວແດງ ໝາກເລັ່ນ ເຄື່ອງປຸງກໍຕາມຄລິບເລີຍ ຕາມເຮັດຢູ່ໃນເບື້ອງຕົ້ນເລີຍທຸກຄົນ. ຂ້ອຍຊິເອົາລົງມາຈ້ຳຢູ່ລຸ່ມເດີ ເພື່ອໝູ່ກິນນຳຫຼັງ ໝາຍເຖິງຍ່າຂ້ອຍຫັ້ນນະ ໝູ່ກໍໄດ້ ກໍຢ້ານເພິ່ນຊິມາກິນຕາມຫຼັງ ກໍໃຫ້ເພິ່ນອັນນັ້ນຕາມຫຼັງ. ແຕ່ຂ້ອຍຊິບິໃຫ້ເບິ່ງນີ້ ນີ້ເນື້ອມັນແໜ້ນໆເລີຍນີ້ທຸກຄົນ. ປານິນກັບປານິນແຊ່ແຂງຫັ້ນແຫຼ້ວ ບໍ່ມີດອກປານິນອັນສົດໆ ອັນບິນວາບໆຄືບ້ານເຮົາ. ຄັນໄດ້ປານິນໂຕນັ້ນແຮງຊິແຊບ. ເຫັນບໍ່? ແຊບຫຼາຍ ບໍ່ມີຜັກ ບໍ່ມີອີ່ຫຍັງເລີຍ. ວິທີເຮັດກໍຢູ່ໃນຕົ້ນຄລິບຫັ້ນແຫຼະທຸກຄົນ. ແຊບນະ ໃຜບໍ່ກິນກໍຖືວ່າພາດ. ບໍ່ໄດ້ເຄັມທຸກຄົນ ພໍດີ ບໍ່ໄດ້ເຮັດສູດ ໃນຄລິບນີ້ບໍ່ໄດ້ບອກສູດວິທີເຮັດອັນປາສົ້ມເດີ ເພາະວ່າຂ້ອຍຢ້ານມັນບໍ່ເປັນ ເນື່ອງຈາກວ່າຂ້ອຍບໍ່ມີກະທຽມສົດ ຂ້ອຍໃສ່ຜົງກະທຽມເອົາເດ້ນີ້ ຢູ່ໃນສົ້ມໂຕນີ້ ຜົງກະທຽມເປັນເດີທຸກຄົນເດີ. ໃຜມີຜົງກະທຽມ ໃຜບໍ່ມີກະທຽມສົດລະ ໃສ່ຜົງກະທຽມເຮັດກໍໄດ້. ຄັ້ງແລກຄືກັນນີ້. ອ່ອນຊ້ອນກາງ ແຊບຫຼາຍຢູ່. ແຊບຫຼາຍທຸກຄົນ ແຊບຈົນບໍ່ຢາກເວົ້າພຸ້ນລະ ໝາຍເຖິງວ່າເວລາກິນຈົນບໍ່ຢາກເວົ້າ. ຂ້ອຍເອົາລົງລຸ່ມຍ້ອນຫຍັງ ຂ້ອຍບໍ່ຢາກກິນອັນໃນຈານ. ປາຕົວໜຶ່ງກໍຊິມີຫົວມີຫາງມັນເນາະ. ສຸດທ້າຍກໍຊິໄດ້ຈ້ຳຄານີ້ລະ. ຂ້ອຍຊິໃສ່ໝາກເຜັດນຳເດີ ຂ້ອຍຊິຫານ້ຳມາລາດ ມັນມີນ້ຳລາດໄດ້ຊ່ຳໆເດ້ທຸກຄົນ. ບໍ່ຢາກໃຫ້ປາເລະກໍເອົາໄປທອດກ່ອນ. ຄຳໃຫຍ່ໆເລີຍເດີ. ໃຫຍ່ຫຼາຍກໍຈົນບໍ່ຢາກເຂົ້າ. ໄຂ່ໃສ່ໃນນີ້ສອງໜ່ວຍ. ຄັນມີກະທຽມກໍທອດກະທຽມ ຈຽວກະທຽມໃສ່ນຳແຊບ. ໃສ່ແສງທຳມະຊາດ ບໍ່ໄດ້ເປີດໄຟ. ມັນເຜັດ. ຍ່າກໍບໍ່ກິນນຳຊ້ຳ ເພິ່ນກໍຂີ້ຄຸຍເດ້. ເອີ້ນກໍບໍ່ກິນນຳ. ສຸດຍອດ. ຂ້ອຍເວົ້າລະ. ແຊບ. ອັນນັ້ນນະ ແຈ່ວຂີງກັບຫອມແດງ ຫຼືວ່າກະທຽມຫັ້ນ ໃສ່ລົງໄປນຳ ມັນຈຶ່ງຊິແຊບ. ນີ້ເຫັນບໍ່ ຂີງນີ້ຫອມ. ໃຜມີອັນໝາກເຜັດດິບນີ້ ໃສ່ນຳກໍແຊບເດີທຸກຄົນ. ນີ້ບໍ່ ລູກຂ້ອຍກໍກິນນ້ຳຊີອິ້ວກັບເຂົ້າປຸ້ນເອງ ຢູ່ລຸ່ມພຸ້ນ. ຮະ ອັນໃດ? ໂດຍ ແຊບທຸກຄົນ ເຫື່ອແຕກ ເຫື່ອແຕກ. ອັນມັນຕີງນີ້ນະ ຈານຂ້ອຍຕີງໄປຕີງມານີ້ຍ້ອນອັນນັ້ນເດີ ມັນຊິມື່ນໝໍ້. ເສຍດາຍບໍ່ມີຜັກເນາະ ຄັນມີຜັກນີ້ສຸດຍອດເລີຍທຸກຄົນ. ບໍ່ຕ້ອງຢ້ານເຄັມສູດນີ້. ຢາກໃຫ້ໄດ້ກິນນະ ຢາກໃຫ້ໄດ້ກິນນຳເດ້ເນາະ. ເອົາເດີທຸກຄົນ ຊິກິນຕໍ່ ແຕ່ຊິຂໍໄປກ່ອນ ເກງໃຈຄລິບມັນຍາວຫຼາຍ ກິນດົນໂພດຫັ້ນນະ. ມາຄຳສຸດທ້າຍ ກິນໂຊ ແຊບຫຼາຍທຸກຄົນ. ຂໍໂທດຜູ້ບໍ່ກິນເຄື່ອງໝັກເຄື່ອງດອງເດີ. Yummy. ໂອເຄທຸກຄົນ ບາຍບາຍ.